ສະບາຍດີ, ຕ້ອນຮັບບັນດາທ່ານເຂົ້າສູ່ການແນະນຳຂໍ້ມູນກ່ອນເກມ ສຳລັບແຟນໆຂອງລາວຊູເປີເບັດເນາະ. ສຳລັບໃນມື້ນີ້ສາມຄູ່ທີ່ຂ້າພະເຈົ້າຈະເອົາມາຝາກ, ສອງຄູ່ເປັນການແຂ່ງຂັນໃນລາຍການຢູຟາເນຊັ່ນລີກ ແລະ ອີກໜຶ່ງຄູ່ເປັນການແຂ່ງຂັນບານເຕະກະຊັບມິດລະດັບທີມຊາດ. ເລີ່ມຕົ້ນທີ່ຄູ່ທີໜຶ່ງກັນເລີຍເນາະ. ສຳລັບຄູ່ທີໜຶ່ງເປັນການແຂ່ງຂັນໃນລາຍການບານເຕະຢູຟາເນຊັ່ນລີກ ທີມຊາດຝຣັ່ງພົບກັບທີມຊາດເຢຍລະມັນ. ຄູ່ນີ້ຈະເຕະກັນໃນເວລາ 1 ໂມງ 45 ນາທີ ເປັນລີກເອ ກຸ່ມທີ 3 ນັດທີ 3. ໃນສາຍນີ້ຝຣັ່ງມາເປັນອັນດັບທີໜຶ່ງ ມີ 4 ຄະແນນ, ອັນດັບທີສອງເປັນທີມຊາດເນເທີແລນ ມີຢູ່ 3 ຄະແນນ, ອັນດັບທີສາມເປັນເຢຍລະມັນ ມີ 1 ຄະແນນ ທ່ານຜູ້ຊົມ. ແລ້ວສຳລັບລາຄາອອກໄປທີ່ເບື້ອງຝຣັ່ງຕໍ່ ປປ ເກົ້າຄັ້ງທຸກລາຍການທີ່ເຄີຍພົບກັນມາຂອງສອງທີມ, ຝຣັ່ງຊະນະໄປໄດ້ສີ່ ສະເໝີສາມ ເສຍສອງ. ນັດລ່າສຸດທີ່ທັງສອງທີມເຄີຍພົບກັນມາ ສະເໝີກັນດ້ວຍສະກໍ 0 ປະຕູຕໍ່ 0 ທ່ານຜູ້ຊົມ. ແລ້ວສຳລັບທີມຊາດຝຣັ່ງນີ້ ໂອກາດທີ່ຈະຊະນະໃນຄ່ຳຄືນຂອງມື້ນີ້ຄ່ອນຂ້າງວ່າຈະມີຫຼາຍ ເນື່ອງຈາກວ່າຟອມການຫຼິ້ນຂອງທີມຊາດເຢຍລະມັນຍັງບໍ່ເຂົ້າທີ່ເຂົ້າທາງເທົ່າທີ່ຄວນ. ຫຼັງຈາກຫ້ານັດທີ່ຜ່ານໄປມື້ກີ້ນີ້ ທີມຊາດເຢຍລະມັນຊະນະໄປໄດ້ສອງ ສະເໝີໜຶ່ງ ເສຍເຖິງສາມເກມ ແລະ ກະນັດລ່າສຸດເສຍກັບເນເທີແລນ 0 ປະຕູຕໍ່ 3 ແບບໝົດຮູບ ທ່ານຜູ້ຊົມ. ສ່ວນເບື້ອງຂອງທີມຊາດຝຣັ່ງ ຫ້ານັດຫຼັງສຸດນີ້ຊະນະໄປໄດ້ສາມ ສະເໝີສອງ ຖືໄດ້ເລີຍວ່າຜົນງານຄ່ອນຂ້າງວ່າຈະດີ ຍັງບໍ່ເສຍກັບທີມໃດໃນຫ້າເກມທີ່ຜ່ານໄປ. ສະພາບທີມຝຣັ່ງບໍ່ມີການລາຍງານເຖິງນັກເຕະບາດເຈັບ ເຊິ່ງຈະຫຼິ້ນໃນລະບົບ 4-2-3-1 ກອງໜ້ານຳໂດຍ ໂອລິເວເຢ ຊີລູ. ສ່ວນເບື້ອງຂອງທີມຊາດເຢຍລະມັນເນາະ ໃນການລາຍງານນີ້ບອກວ່ານັກເຕະມີອາການບາດເຈັບເຖິງສີ່ຕຳແໜ່ງ ເຊິ່ງມື້ແລງນີ້ຈະຫຼິ້ນໃນລະບົບ 4-3-3. ອັນນີ້ແມ່ນຄວາມພ້ອມຂອງສອງທີມ. ເບິ່ງຈາກຄວາມພ້ອມສະຖານະການນັກເຕະແລ້ວ ຂ້າພະເຈົ້າຂໍເລືອກເຊຍເປັນທີມຊາດຝຣັ່ງ ໜ້າຈະເອົາຊະນະໄດ້. ອັນນີ້ແມ່ນຄູ່ທີໜຶ່ງໃນລາຍການນີ້ ທ່ານຜູ້ຊົມ. ໄປຕໍ່ທີ່ຄູ່ທີສອງໃນລາຍການດຽວກັນ ຢູເຄຣນພົບກັບສາທາລະນະເຊັກ. ຄູ່ນີ້ຈະເຕະກັນໃນເວລາ 1 ໂມງ 45 ນາທີ ເປັນເກມລີກບີ ກຸ່ມທີໜຶ່ງ ນັດທີສາມ. ອັນດັບທີໜຶ່ງຂອງກຸ່ມນີ້ເປັນຢູເຄຣນ ມີ 6 ຄະແນນຈາກສອງເກມ, ອັນດັບທີສອງເປັນສາທາລະນະເຊັກ ຈາກສອງເກມມີຢູ່ 3 ຄະແນນ, ສ່ວນອັນດັບສຸດທ້າຍສະໂລວາເກຍ ສອງເກມຍັງບໍ່ມີຈັກຄະແນນເນາະ. ອັນນີ້ແມ່ນກຸ່ມນີ້ ທ່ານຜູ້ຊົມ. ສ່ວນລາຄາຕໍ່ລອງເນາະ ກໍຄືເປັນທາງຢູເຄຣນຕໍ່ເຄິ່ງຄວບລູກ. ແລ້ວສຳລັບສາມຄັ້ງທຸກລາຍການທີ່ເຄີຍພົບກັນມາ ຢູເຄຣນຊະນະໄປໄດ້ໜຶ່ງ ສະເໝີໜຶ່ງ ເສຍໜຶ່ງ. ນັດລ່າສຸດທີ່ສອງທີມພົບກັນເປັນຢູເຄຣນເອົາຊະນະໄປໄດ້ແບບຫວຸດຫວິດ 2 ປະຕູຕໍ່ 1. ຜົນງານຂອງຢູເຄຣນຍັງດີຕໍ່ເນື່ອງ ທ່ານຜູ້ຊົມ, ເຈັດເກມທຸກລາຍການຍັງບໍ່ເສຍກັບທີມໃດ ເຊິ່ງເຮັດຜົນງານໄດ້ຄ່ອນຂ້າງວ່າຈະໂດດເດັ່ນ ໂດຍສະເພາະສະພາບທີມຂອງອັງເດຣ ເຊຟເຊັນໂກເນາະ ຍັງຢູ່ໃນຄວາມໝັ້ນໃຈແບບສຸດໆ. ຖືໄດ້ວ່າມື້ແລງນີ້ຄວາມໝັ້ນໃຈນີ້ຄ່ອນຂ້າງວ່າຈະສູງສຳລັບຢູເຄຣນ, ແຕ່ໃນການປັບປ່ຽນເກມມື້ແລງນີ້ຈະປ່ຽນແປງຮູບແບບໜ້ອຍໜຶ່ງ ເຊິ່ງຈະຫຼິ້ນໃນລະບົບ 4-5-1 ທ່ານຜູ້ຊົມ. ສຳລັບຄວາມພ້ອມຂອງສາທາລະນະເຊັກ ຜົນງານນັດທີ່ຜ່ານມານີ້ສາມາດເອົາຊະນະສະໂລວາເກຍໄດ້ ຖືວ່າເປັນການເກັບຄວາມໝັ້ນໃຈໄດ້ອີກກັບມາຄືນ ທ່ານຜູ້ຊົມເນາະ. ສຳລັບຜູ້ຫຼິ້ນຈະຍຶດນັກເຕະທີ່ເອົາຊະນະໃນເກມທີ່ຜ່ານມາ ເຊິ່ງມື້ແລງນີ້ຈະຫຼິ້ນໃນລະບົບ 4-2-3-1. ເບິ່ງຈາກສະຖານະການຄວາມພ້ອມ ຂ້າພະເຈົ້າຍັງເຊື່ອຄວາມໝັ້ນໃຈ ແລະ ກະເຊື່ອຟອມການຫຼິ້ນຂອງຢູເຄຣນ ໜ້າຈະເອົາຊະນະໄດ້. ຂໍເລືອກເຊຍເປັນຢູເຄຣນລະກັນສຳລັບຄູ່ນີ້. ໄປປິດທ້າຍທີ່ຄູ່ທີສາມ ເປັນການແຂ່ງຂັນບານເຕະອຸ່ນເຄື່ອງທີມຊາດບຣາຊິລພົບກັບທີມຊາດອາເຈນຕິນາ ເຊິ່ງຄູ່ນີ້ຈະເຕະກັນໃນເວລາ 1 ໂມງ 00. ລາຄາອອກໄປທີ່ເບື້ອງຂອງບຣາຊິລຕໍ່ເຄິ່ງຄວບລູກ ທ່ານຜູ້ຊົມ. ເປັນເກມກະຊັບມິດ ເປັນສອງຍັກໃຫຍ່ທີ່ພົບກັນເນາະ ຂອງອາເມລິກາ ນັ້ນກໍຄືທາງບຣາຊິລພົບກັບອາເຈນຕິນາ. ໂດຍສະເພາະບຣາຊິລຫ້າເກມຫຼັງສຸດນີ້ຊະນະໄປໄດ້ສີ່ ເສຍໜຶ່ງ. ນັດລ່າສຸດສາມາດເອົາຊະນະຊາອຸດີ 2 ປະຕູຕໍ່ 0 ໃນເກມການແຂ່ງຂັນນັດອຸ່ນເຄື່ອງ. ອາເຈນຕິນາຫ້ານັດຫຼັງສຸດຊະນະໄປໄດ້ສາມ ສະເໝີໜຶ່ງ ເສຍໜຶ່ງ. ນັດລ່າສຸດຊະນະອີຣັກມາຂາດລອຍ 4 ປະຕູຕໍ່ 0. ໂດຍເກມນີ້ແຂ່ງຂັນຢູ່ທີ່ສະໜາມເປັນກາງເນາະ ເຕະຢູ່ທີ່ຊາອຸດີອາຣາເບຍ. ສະພາບທີມຂອງທີມຊາດບຣາຊິລຈະບໍ່ມີ ເອີ້ນວ່າບໍ່ມີການລາຍງານເຖິງນັກເຕະບາດເຈັບເນາະ ເຊິ່ງນຳໂດຍເນມາລົງປະສົມປະສານກັບຄູຕິນໂຢ ແລະ ກະລວມໄປເຖິງທັງ ຣິຊາດລິສັນເນາະ ທີ່ຈະລົງໃນມື້ແລງນີ້. ໄປເບິ່ງເບື້ອງອາເຈນຕິນາ ມື້ແລງນີ້ຈະບໍ່ມີໂລເນລ ເມສຊີ ເພິ່ນບອກວ່າຂໍພັກລະດັບທີມຊາດ ເນື່ອງຈາກວ່າເຕະມາຫຼາຍເກມ ເກມນີ້ຂໍພັກແດ່ວ່າຊັ້ນ. ເຊິ່ງໃນມື້ແລງນີ້ ທີມຊາດບຣາຊິລ ແລະ ກະທີມຊາດອາເຈນຕິນາ ຈະຂົນຜູ້ຫຼິ້ນຕົວຫຼັກລົງສະໜາມຢ່າງແນ່ນອນ ທ່ານຜູ້ຊົມເນາະ. ສະນັ້ນເບິ່ງຈາກສະຖານະການ ຂ້າພະເຈົ້າຂໍເຊຍໄປທີ່ທີມຊາດບຣາຊິລ ໜ້າຈະເອົາຊະນະໄດ້. ອັນນີ້ແມ່ນຄູ່ທີສາມ. ຂໍຂອບໃຈເພື່ອການອຸປະຖຳໃນການອັດຄລິບ. ຂອບໃຈ lao-sport.com ເວັບໄຊທາງການຂອງສະໂປເບັດເມືອງລາວ ເປັນເວັບໄຊກິລາທີ່ຖືກຕ້ອງຕາມກົດໝາຍ. ທ່ານສາມາດສະໝັກໄດ້ ຮັບຟຣີເຄຣດິດໄປ 380,000 ກີບ ພຽງແຕ່ທ່ານແຈ້ງລະຫັດ JY168 JY168 ແລະ ທ່ານສາມາດສະໝັກແອັດໄລນ໌ໄດ້ທີ່ lao-sport ຂອງແທ້ຕ້ອງ lao-sport.com. ຂໍໃຫ້ທ່ານໂຊກດີ, ຕິດຕາມໄດ້ໃນຄລິບຕໍ່ໄປ. ສະບາຍດີ.